ບາຍດີ, ເຊີນທ່ຽວພູກູດມີໄຊ, ໄຫຫີນລືນາມ, ສາວງາມເມືອງພວນ, ເຊີນທ່ຽວສວນໝາກຈອງໝາກຄາຍ, ງາມຫຼາຍທົ່ງນາເຂົ້າໄກ່ນ້ອຍ, ຫອມແສບຊ້ອຍ, ກິນແລ້ວລືມບໍ່ເປັນ, ເຊີນເຢີ. ເພື່ອບັນລຸຄາດໝາຍການພັດທະນາເສດຖະກິດສັງຄົມແຕ່ນີ້ເຖິງປີ 2015 ຕາມມະຕິກອງປະຊຸມໃຫຍ່ຄັ້ງທີ 6 ອົງຄະນະພັກແຂວງຊຽງຂວາງ ກໍຄືການປະຕິບັດຍຸດທະສາດສີ່ບຸກທະລຸຂອງພັກເຂົ້າສູ່ວຽກງານຕົວຈິງ. ຄະນະພັກອຳນາດການປົກຄອງແຂວງຊຽງຂວາງໄດ້ກຳນົດແຜນການຂອງຕົນຫຼາຍດ້ານດ້ວຍກັນ ທີ່ເປັນຈຸດສຸມ ແລະ ເປົ້າໝາຍເລັ່ງລັດຕາມສະພາບຈຸດພິເສດຕົວຈິງ. ໃນນີ້ວຽກງານສ້າງບ້ານພັດທະນາ ຕິດພັນກັບວຽກງານຫຼຸດພົ້ນຈາກຄວາມທຸກຍາກ ແມ່ນມີຜົນຄືບໜ້າເປັນກ້າວໆມາ. ສະເພາະແຜນການທີ່ໄດ້ກຳນົດເປັນບຸລິມະສິດມີສາມແຜນງານດ້ວຍກັນ ເຊັ່ນ ຖືເອົາການລ້ຽງສັດໃຫຍ່ເປັນບຸລິມະສິດທີໜຶ່ງ, ເອົາການທ່ອງທ່ຽວຕິດພັນກັບການບໍລິການເປັນບຸລິມະສິດທີສອງ ແລະ ເອົາການພັດທະນາອຸດສາຫະກຳການຄ້າ, ການປຸງແຕ່ງກະສິກຳ ແລະ ຂຸດຄົ້ນເປັນບຸລິມະສິດທີສາມ. ຮ່ວມສະໜັບສະໜູນ ແລະ ສົ່ງເສີມລາຍການໂດຍ ກຸ່ມວິສາຫະກິດສວນພູຄຳ. ດ້ວຍແຜນການທີ່ເປັນບຸລິມະສິດຢ່າງມີຫຼັກການຄືດັ່ງກ່າວ, ອົງຄະນະພັກແຂວງຊຽງຂວາງໄດ້ບຸກທະລຸແຕ່ລະໜ້າວຽກຢ່າງເປັນເຈົ້າການ, ໂດຍບໍ່ໄດ້ກຳນົດເອົາອັນໃດກ່ອນອັນໃດລຸນ. ສຳຄັນແມ່ນມີປະສິດທິຜົນ, ປະຊາຊົນຫຼຸດພົ້ນອອກຈາກຄວາມທຸກຍາກ, ລັດມີຄວາມເຂັ້ມແຂງ. ສະເພາະວຽກງານການພັດທະນາສີມືແຮງງານ ທີ່ເປັນທ່າແຮງບົ່ມຊ້ອນນັ້ນ ແມ່ນໄດ້ສົ່ງເສີມຢ່າງຕັ້ງໜ້າ, ນັບແຕ່ການລົງທຶນຊອກຫາຕະຫຼາດໃຫ້ແກ່ຜູ້ປະກອບການ, ຈັດງານຕະຫຼາດນັດເປັນປະຈຳ ທີ່ມີທັງລະດັບຊາດ ແລະ ລະດັບທ້ອງຖິ່ນ, ເຊິ່ງບໍ່ດົນມານີ້ໄດ້ເປີດງານເທດສະການຜະລິດຕະພັນຜ້າໄໝມ່ອນຄັ້ງທີສາມ ແລະ ປະກວດການເດີນແບບເຄື່ອງບັນດາເຜົ່າຄັ້ງທີໜຶ່ງ ລະຫວ່າງວັນທີ 25 ພະຈິກ ຫາວັນທີ 2 ທັນວາ ປີ 2011 ທີ່ກຸ່ມວິສາຫະກິດສວນພູຄຳ. ເປັນກຽດເຂົ້າຮ່ວມເປີດງານຢ່າງເປັນທາງການ ໂດຍທ່ານສາດສະດາຈານ ດຣ. ສົມກົດ ມັງໜໍ່ເມກ ເຈົ້າແຂວງແຂວງຊຽງຂວາງ ພ້ອມດ້ວຍການນຳຈາກແຂວງຫົວພັນ ແລະ ການຈັດຕັ້ງທຸກພາກສ່ວນທີ່ກ່ຽວຂ້ອງ ທັງພາກລັດ ແລະ ເອກະຊົນ ກໍຄືຫົວໜ່ວຍທຸລະກິດ ລວມເຖິງປະຊາຊົນຊາວແຂວງຊຽງຂວາງ ຕ່າງກໍໄດ້ເຂົ້າຮ່ວມງານທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້ຢ່າງຫຼວງຫຼາຍ. ໃນວາລະດຳເນີນພິທີການ, ທ່ານປະທານຈັດງານເທດສະການຜະລິດຕະພັນຜ້າໄໝມ່ອນຄັ້ງທີສາມ ຄວບຄູ່ກັບງານປະກວດການເດີນແບບເຄື່ອງບັນດາເຜົ່າຄັ້ງທີໜຶ່ງ ກໍໄດ້ກ່າວສະຫຼຸບສັງລວມຜົນງານ ແລະ ການເຄື່ອນໄຫວຜ່ານມາ, ນັບແຕ່ວຽກງານສົ່ງເສີມໃຫ້ປະຊາຊົນປູກມ່ອນລ້ຽງມ່ອນ, ລວມໄປເຖິງຜະລິດຕະພັນເປັນສິນຄ້າໄໝມ່ອນທີ່ມີຄວາມຫຼາກຫຼາຍ ແລະ ສືບຕໍ່ກິດຈະກຳຕ່າງໆເປັນປະຈຳຕາມເປົ້າໝາຍ ຍົກລະດັບມູນຄ່າເພີ່ມ, ຊອກແຫຼ່ງຕະຫຼາດໃຫ້ແກ່ຜູ້ປະກອບການທັງຫຼາຍ, ເຊິ່ງກິດຈະກຳທີ່ໂດດເດັ່ນທີ່ສຸດກໍແມ່ນການຈັດງານເທດສະການຜະລິດຕະພັນໄໝມ່ອນ ທີ່ໄດ້ດຳເນີນມາຮອດປັດຈຸບັນເປັນຄັ້ງທີສາມ ໂດຍພາຍໃຕ້ການຮ່ວມມືກັນລະຫວ່າງພະແນກອຸດສາຫະກຳການຄ້າແຂວງຊຽງຂວາງ ແລະ ແຂວງຫົວພັນ ທີ່ໄດ້ຜັດປ່ຽນກັນເປັນເຈົ້າພາບຈັດງານ, ເຊິ່ງໃນປີ 2011 ນີ້ ລັດວິສາຫະກິດສວນພູຄຳ ແຂວງຊຽງຂວາງ ໃນນາມທີ່ເປັນອະນຸກຳມະການຈັດງານ ໄດ້ສະໜັບສະໜູນ ແລະ ມອບສະຖານທີ່ສວນພູຄຳເປັນເວທີດຳເນີນງານ. ພໍດີແມ່ນໄລຍະການຫ້າງຫາກະກຽມ ໂດຍໄດ້ຮັບການອຸປະຖຳຈາກກຸ່ມວິສາຫະກິດສວນພູຄຳ ແລະ ບໍລິສັດເບຍລາວ. ການຈັດງານເທດສະການໄໝມ່ອນໃນຄັ້ງນີ້ ພໍດີແມ່ນໄລຍະການຫ້າງຫາກະກຽມໃຫ້ແກ່ການສະຫຼອງວັນຊາດທີ 2 ທັນວາ ຄົບຮອບ 36 ປີ ແລະ ກະກຽມວັນບຸນປີໃໝ່ຂອງຊາວພີ່ນ້ອງເຜົ່າມົ້ງ ແລະ ຂອງພີ່ນ້ອງເຜົ່າຂະມຸໃນທົ່ວແຂວງຊຽງຂວາງຂອງພວກເຮົາ. ນະໂອກາດມີຄວາມໝາຍສຳຄັນນີ້ ອີກເທື່ອໜຶ່ງ, ຕາງໜ້າໃຫ້ການນຳຂອງແຂວງ ຂໍສະແດງຄວາມຢ້ຽມຢາມຖາມ ຝາກຄວາມຢ້ຽມຢາມຖາມຂ່າວ ຄຳອວຍພອນອັນປະເສີດມາຍັງບັນດາທ່ານທີ່ມີໜ້າໃນ ນະ ທີ່ນີ້ ແລະ ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າທຸກຄະນະຢ່າງສຸດອົກສຸດໃຈ ຂໍຊົມເຊີຍ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ປະຊາຊົນຫຼາຍທ້ອງຖິ່ນກໍໄດ້ມີການຟື້ນຟູ, ໂດຍສະເພາະຊຸມປີ 1990 ມານີ້ ຢູ່ແຂວງຊຽງຂວາງຂອງເຮົາກໍໄດ້ມີສູນຝຶກອົບຮົມແກ່ຊາວບ້ານຢູ່ພາຍໃນ ແລະ ຕ່າງແຂວງ. ມາຮອດປັດຈຸບັນ, ຫຼາຍຄອບຄົວກໍຖືອາຊີບນີ້ກາຍເປັນການຫາລາຍໄດ້ທີ່ດີ ແລະ ສາມາດຊ່ວຍປົດປ່ອຍຄວາມທຸກແກ່ຄອບຄົວຕົນເອງໄດ້ ແລະ ຜະລິດຕະພັນໄໝມ້ອນຂອງພວກເຮົາກໍເຄີຍນຳອອກໄປຂາຍ ຫຼື ວາງສະແດງຢູ່ໃນຕະຫຼາດພາຍໃນ ແລະ ຕ່າງປະເທດ, ຊຶ່ງໄດ້ຮັບຄວາມສົນໃຈຈາກຜູ້ຊົມໃຊ້ຕະຫຼອດມາ. ດັ່ງນັ້ນ, ໃນການຈັດງານເທດສະການໄໝມ້ອນ, ການວາງສະແດງສິນຄ້າຄັ້ງນີ້ ເປັນການຜັນຂະຫຍາຍແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງສອງແຂວງພວກເຮົາ, ໂດຍແນໃສ່ເຮັດໃຫ້ການພັດທະນາເສດຖະກິດເປັນໃຈກາງ, ຊຶ່ງກ່ອນອື່ນແມ່ນຕ້ອງປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ແລະ ກ້າວສູ່ການຫັນເປັນອຸດສາຫະກຳແບບທັນສະໄໝ. ທັງເປັນການປຸກລະດົມສ້າງຂະບວນການຊອກຄົ້ນທຸກທ່າແຮງບົ່ມຊ້ອນ ກາຍເປັນໜໍ່ແໜງການຜະລິດໃໝ່, ຍົກລະດັບສີໄມ້ລາຍມືຂອງຜູ້ຜະລິດ, ທັງຮັກສາວັດທະນະທຳອັນດີງາມຂອງຊາດລາວໄວ້, ເຮັດໃຫ້ຜະລິດຕະພັນຂອງພວກເຮົາກ້າວສູ່ລະດັບມາດຕະຖານສາກົນເທື່ອລະກ້າວ. ພ້ອມທັງເປັນການສົ່ງເສີມການຜະລິດພາຍໃນນັບມື້ນັບຫຼາຍ, ຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຢູ່ແຂວງຂອງພວກເຮົາ. ຜ່ານຈາກການຈັດຕັ້ງເທດສະການຄັ້ງນີ້, ຂ້າພະເຈົ້າຂໍຝາກຄວາມຫວັງນຳບັນດາທ່ານແຂກ ແລະ ຜູ້ແທນນັກທຸລະກິດທຸກພາກສ່ວນທີ່ເຂົ້າຮ່ວມ, ຈົ່ງໄດ້ປະກອບຄຳຄິດຄຳເຫັນແກ່ການນຳ ແລະ ຜູ້ປະກອບການສິນຄ້າຫັດຖະກຳເວົ້າລວມ ແລະ ຜູ້ຜະລິດຕະພັນໄໝມ້ອນເວົ້າສະເພາະ, ຊຶ່ງຈະເປັນການຊອກທາງອອກທີ່ດີໃນການຜະລິດສິນຄ້າຢູ່ສອງແຂວງພວກເຮົາ ແລະ ຫວັງວ່າງານເທດສະການຄັ້ງນີ້ຈະເປັນພື້ນຖານແກ່ຈັດງານຕະຫຼາດນັດ ລະຫວ່າງບັນດາບໍລິສັດ, ຫົວໜ່ວຍທຸລະກິດທັງພາຍໃນ ແລະ ຕ່າງປະເທດ ໃນຄັ້ງຕໍ່ໄປຢູ່ແຂວງຊຽງຂວາງພວກຂ້າພະເຈົ້າ. ພາຍຫຼັງກ່າວເປີດງານຢ່າງເປັນທາງການແລ້ວ, ທ່ານສາດສະດາຈານ ດຣ ສົມກົດ ມັງໜໍ່ເມກ ເຈົ້າແຂວງແຂວງຊຽງຂວາງ ກໍໄດ້ເປັນກຽດຂຶ້ນຕັດແຖບຜ້າ ແລະ ປ່ອຍປຸມເປົ້າ. ຈາກນັ້ນ, ຄະນະຜູ້ແທນໄດ້ເລາະຊົມຜົນງານຫົວຄິດປະດິດສ້າງ, ສີມືແຮງງານຂອງບັນດາຫ້າງຮ້ານຕ່າງໆ ທີ່ນຳຜະລິດຕະພັນມາວາງສະແດງ. ກິດຈະກຳໃນງານເທດສະການຜ້າໄໝມ້ອນໃນຄັ້ງນີ້, ຄະນະກຳມະການຈັດງານໄດ້ກຳນົດສີ່ກິດຈະກຳຫຼັກຄື ການແຂ່ງຂັນສາວໄໝໄວ ແລະ ງາມ, ການປະກວດຜະລິດຕະພັນໄໝມ້ອນທີ່ດີເດັ່ນ, ການຈັດສຳມະນາກ່ຽວກັບວຽກງານຫັດຖະກຳໄໝມ້ອນ ແລະ ການເດີນແບບເຄື່ອງນຸ່ງບັນດາເຜົ່າດ້ວຍຜ້າໄໝມ້ອນ ແລະ ຜ້າອື່ນໆ. ກິດຈະກຳການແຂ່ງຂັນສາວໄໝມ້ອນໄວ ແລະ ງາມ ແມ່ນບັນຍາກາດໜຶ່ງທີ່ຫາຊົມໄດ້ຍາກ ແລະ ມີຄວາມຄຶກຄື້ນມ່ວນຊື່ນຕະຫຼອດໄລຍະການສາວໄໝ. ບັນດາກອງເຊຍທັງຫຼາຍຕ່າງກໍຮ້ອງລຳທຳເພງ, ຕົບມືພື້ຜ້າ ແລະ ເຊຍກັນເປັນຢ່າງໃຫຍ່, ອັນໄດ້ສົ່ງຜົນໃຫ້ງານເທດສະການໄໝມ້ອນມີບັນຍາກາດທີ່ດີຕັ້ງແຕ່ຫົວທີຂອງການເລີ່ມງານ. ນັກແຂ່ງຂັນທີ່ເຂົ້າຮ່ວມສາວໄໝ ແມ່ນມາຈາກແຂວງຫົວພັນ, ແຂວງຊຽງຂວາງ, ແຂວງວຽງຈັນ. ກະຕິກາໃນການແຂ່ງຂັນແມ່ນເນັ້ນການສາວໄໝງາມ, ມີຄວາມລະອຽດ ແລະ ຄວາມຍາວຂອງເສັ້ນໄໝທີ່ສາວຕ້ອງຍາວກວ່າໝູ່. ຜູ້ຊະນະເລີດການສາວໄໝໄວ ແລະ ງາມ ແມ່ນແຂວງຫົວພັນ, ວັດແທກຄວາມຍາວເສັ້ນໄໝປະມານ 3000 ກວ່າແມັດ. ສ່ວນທີສອງ ແມ່ນນັກແຂ່ງຂັນຈາກແຂວງຊຽງຂວາງ, ວັດແທກຄວາມຍາວຂອງເສັ້ນໄໝໄດ້ປະມານ 2000 ກວ່າແມັດ. ປະກວດຄັ້ງທີ 3 ຢູ່ແຂວງຊຽງຂວາງນີ້ ຢູ່ແຂວງຫົວພັນພວກເຮົາໄດ້ປະກວດໄດ້ສອງລາງວັນດີເດັ່ນ ເປັນຕົ້ນແມ່ນປະເພດທີ 1 ແມ່ນການແຂ່ງຂັນສາວໄໝ ທັງໄດ້ຫຼາຍ ງາມ ແລະ ໄວ ນັ້ນກໍຖືວ່າແຂວງຫົວພັນສາມາດຍາດໄດ້ລາງວັນທີ 1. ປະເພດທີ 2 ແມ່ນການປະກວດຜະລິດຕະພັນຜ້າໄໝໝອນ ເປັນຕົ້ນແມ່ນເຄື່ອງນຸ່ງບັນດາເຜົ່າ ພວກເຮົາກໍສາມາດຍາດໄດ້ລາງວັນຢູ່ໃນ 16 ລາງວັນ ໃນນັ້ນມີແປດລາງວັນເປັນປະເພດທີ 1 ປະເພດທີ 2 ມີແປດລາງວັນ. ທີ່ສົ່ງໄປຂາຍຍັງຕ່າງປະເທດ ແລະ ພາຍໃນປະເທດເຮົາ. ງານເທດສະການຜະລິດຕະພັນຜ້າໄໝໝອນຄັ້ງທີ 3 ແລະ ປະກວດການເດີນແບບເຄື່ອງບັນດາເຜົ່າຄັ້ງທີ 1 ແມ່ນບາດກ້າວຂະຫຍາຍຕົວໃໝ່ ທີ່ໄດ້ກຳນົດເອົາກິດຈະກຳການປະກວດການເດີນແບບເຄື່ອງບັນດາເຜົ່າເຂົ້າຮ່ວມເປັນຄັ້ງທຳອິດ, ອັນໄດ້ເສີມສ້າງໃຫ້ງານຄັ້ງນີ້ມີຄວາມໂດດເດັ່ນເປັນພິເສດ, ສົ່ງຜົນໃຫ້ຜະລິດຕະພັນໄໝໝອນທັງຫຼາຍ ຫຼື ແຜ່ນແພຊະນິດຕ່າງໆ ທີ່ມີຄວາມສວຍງາມແລ້ວ ຍິ່ງເພີ່ມສີສັນ, ມີມົນສະເໜ່ ເປັນທີ່ຕ້ອງຕາຕ້ອງໃຈຜູ້ທີ່ໄດ້ພົບໄດ້ເຫັນທັງຫຼາຍ. ເມື່ອນັກເດີນແບບນຸ່ງຖືຊຸດດັ່ງກ່າວ, ຄວາມປະທັບໃຈໃນຄຸນຄ່າກໍຍິ່ງເພີ່ມທະວີຄູນ ໃນຄວາມເອກອ້າງແຫ່ງພູມປັນຍາຂອງສອງທ້ອງຖິ່ນຊຽງຂວາງ ຫົວພັນ ທີ່ໄດ້ອະນຸລັກຮັກສາເອກະລັກແຫ່ງມູນເຊື້ອ ນັບແຕ່ບັນພະບຸລຸດຜູ້ສ້າງສັນ ຈົນເຖິງລຸ້ນລູກລຸ້ນຫຼານໃນປັດຈຸບັນ. ນັກເດີນແບບທັງຊາຍ ແລະ ຍິງ ແມ່ນມາຈາກຫຼາຍພາກສ່ວນ, ເປັນຕົ້ນກໍແມ່ນສູນຫັດຖະກຳໄໝໝອນແຂວງຊຽງຂວາງ, ນັກເດີນແບບຈາກແຂວງຫົວພັນ, ນັກເດີນແບບຈາກກຸ່ມວິສາຫະກິດສວນພູຄຳ, ນັກເດີນແບບລຸ້ນເຍົາວະຊົນຈາກໂຮງຮຽນອະນຸບານເຈນນິດາ ແຂວງຊຽງຂວາງ ແລະ ສິນລະປິນຮັບເຊີນຈາກຄ້າຍເພງຕ່າງໆ, ມີພໍ່ແມ່ປະຊາຊົນຊາວແຂວງຊຽງຂວາງ ແລະ ຕ່າງແຂວງ ເຂົ້າຮ່ວມຊົມງານປະກວດການເດີນແບບ, ສິລະປະການສະແດງ ແລະ ຈັບຈ່າຍຊື້ຂາຍຜະລິດຕະພັນຕ່າງໆຢ່າງຫຼວງຫຼາຍໃນແຕ່ລະມື້. ເຖິງວ່າສະຖານທີ່ຈັດງານສວນພູຄຳຈະກວ້າງໃຫຍ່ປານໃດ, ກໍບໍ່ພຽງພໍກັບມວນຊົນທີ່ຫຼັ່ງໄຫຼເຂົ້າມາໃນງານຢ່າງເນືອງນິດລຽນຕິດ, ເຊິ່ງມີທັງພາຍໃນ ແລະ ນັກທ່ອງທ່ຽວຊາວຕ່າງປະເທດ. ເຄື່ອງນຸ່ງຫົ່ມທີ່ບັນດານັກເດີນແບບນຸ່ງຖື ແມ່ນຕົ້ນສະບັບດັ້ງເດີມແຫ່ງວັດທະນະທຳປະເພນີຂອງແຕ່ລະເຜົ່າຊົນ, ອັນໄດ້ປະດັບໃຫ້ບາດກ້າວເດີນ ແລະ ລີລາທ່າທາງ ບວກກັບຮອຍຍິ້ມອັນຫວານໆຂອງນັກສະແດງທັງຫຼາຍ ມີຄວາມໂດດເດັ່ນງົດງາມເຫຼືອພັນລະນາ ແລະ ກົມກືນກັບຜິວພັນຜູ້ໂສພາແຫ່ງແດນອິດສະຫຼະຢ່າງເລີດລ້ຳ. ເມື່ອເຫັນແລ້ວກໍປະທັບໃຈ ແລະ ມີຄວາມສຸກລົ້ນ ທີ່ບັນດາລູກຫຼານໃນພາຍຫຼັງໄດ້ສືບທອດແທນແນວເອກະລັກແຫ່ງສີສັນຈົກຄົ້ນລິງລາຍ ບັນຈົງໃສ່ຜືນຜ້າແພໄໝດ້ວຍຄວາມປານີດ, ເຊິ່ງບໍ່ອາດຈະຫາແຫ່ງຫົນໃດມາທຽບທັນໄດ້ ຖ້າບໍ່ມາສຳຜັດງານເທດສະການໄໝໝອນທີ່ແດນເໜືອແຫ່ງນີ້. ຍດີເລີຍ. ຫຼານເອງມາຈາກແຂວງຫົວພັນ ຊື່ຕຸເນາະ ມີຄວາມຮູ້ສຶກພາກພູມໃຈຫຼາຍທີ່ມາໄດ້ພົບງານຄັ້ງນີ້. ຮູ້ສຶກວ່າຕື່ນເຕັ້ນ ແລ້ວກະມີຄວາມຮູ້ສຶກພາກພູມໃຈຫຼາຍທີ່ວ່າ ແຂວງຊຽງຂວາງ ກໍຄືຊາວຊຽງຂວາງພວກເຮົາໄດ້ຕ້ອນຮັບເປັນຢ່າງດີ ແລ້ວກະໃຫ້ກຽດຕິດຕາມຮັບຊົມພວກເຮົາເດີນໂຊແຟຊັນໃນມື້ນີ້ເປັນຢ່າງດີ ແລ້ວກໍຮູ້ສຶກພາກພູມໃຈຫຼາຍ ແລະ ທີມງານຂອງພວກເຮົາກໍມີຄວາມຕື່ນເຕັ້ນ ແລະ ດີໃຈຫຼາຍ. ມີຄວາມພາກພູມໃຈ ແລະ ກໍດີໃຈ ຕື່ນເຕັ້ນທີ່ໄດ້ມາຄັ້ງນີ້. ກໍຮູ້ສຶກວ່າມີຄວາມຕື່ນເຕັ້ນ ແລະ ດີໃຈຫຼາຍທີ່ສຸດ ເພາະວ່າເປັນຄັ້ງທຳອິດທີ່ໄດ້ມາຮ່ວມໃນງານຄັ້ງນີ້. ເຮົາຄວນອະນຸລັກຮັກສາ ເຊັ່ນວ່າ ເກັບມັນ ເກັບຮັກສາມັນໄວ້ເປັນຢ່າງດີ ເພາະວ່າ ຜ້າໄໝມ່ອນນີ້ ມັນມີຄວາມສຳຄັນຫຼາຍກ່ຽວກັບຊີວິດປະຈຳວັນຂອງພວກເຮົາ. ກໍຂໍຮັກສາເອກະລັກວັດທະນະທຳລາວເຮົາໃຫ້ຍືນຍົງຕະຫຼອດໄປ, ກໍຢາກໃຫ້ເຮົາມາຫັນຜະລິດຕະພັນ ແລ້ວກໍໃຫ້ຮັກວັດທະນະທຳລາວ. ຊຸດໄທດຳ ເປັນຊົນເຜົ່າໄທດຳຂອງແຂວງຫົວພັນ. ບໍ່ ເປັນຊົນເຜົ່າລາວ ແຕ່ວ່າສວມໃສ່ຊຸດໄທດຳ. ເຈົ້າ ຮູ້ສຶກວ່າງາມຫຼາຍ ເພາະວ່າມັນເປັນເອກະລັກຂອງແຂວງຫົວພັນຂອງພວກເຮົາເລີຍ. ງານຕະຫຼາດນັດຂາຍສິນຄ້າປະເພດໄໝມ່ອນ ແລະ ແຜ່ນແພ ມີບັນດາຜູ້ປະກອບການຫຼາຍຫົວໜ່ວຍທຸລະກິດດ້ວຍກັນເຂົ້າຮ່ວມວາງສະແດງ ທີ່ມາຈາກແຂວງຫົວພັນ, ແຂວງຊຽງຂວາງ. ບັນດາຜະລິດຕະພັນແຕ່ລະຮ້ານ ແມ່ນເນັ້ນແຜ່ນແພໄໝມ່ອນເປັນສ່ວນຫຼາຍ, ເຊິ່ງເອກະລັກຄວາມງົດງາມ ແລະ ສີມືການຕ່ຳຫູກທໍໄໝ, ຈົກຄົ້ນລວດລາຍຕ່າງໆ ແມ່ນມີຄວາມໂດດເດັ່ນສະເພາະຂອງໄພລາວ. ສຳຄັນແມ່ນການນຳໃຊ້ວັດຖຸພັນທີ່ຜະລິດຂຶ້ນເອງ, ໂດຍສະເພາະກໍແມ່ນການປູກມ່ອນລ້ຽງມ່ອນ ແລະ ສາວໄໝມ່ອນ ດ້ວຍຢາດເຫື່ອແຮງງານຂອງປະຊາຊົນບັນດາເຜົ່າ ທີ່ມີຜູ້ປະກອບການທັງຫຼາຍໄດ້ສົ່ງເສີມໃຫ້ຊາວບ້ານມີວຽກເຮັດງານທຳ, ມີລາຍຮັບໄປຕາມໆກັນ. ຂ້າພະເຈົ້າໃນນາມຜູ້ຊື່ນາງ ພວງສຽງ ສຸຂະທຳມະວົງ ຕາງໜ້າພະແນກອຸດສາຫະກຳການຄ້າແຂວງຫົວພັນ ຂໍລາຍງານໂດຍຫຍໍ້ກ່ຽວກັບຂະບວນການຜະລິດຜ້າໄໝມ່ອນຢູ່ແຂວງຫົວພັນພວກເຮົາ. ຢູ່ແຂວງຫົວພັນພວກເຮົາມີມູນເຊື້ອແຕ່ບູຮານນະການ ເປັນຕົ້ນແມ່ນການຜະລິດສາວໄໝແບບພື້ນເມືອງ. ຈາກນັ້ນພວກເຮົາກໍໄດ້ມາຜະລິດຕະພັນໃນການຕ່ຳຫູກທໍໄໝ ຄິດເປັນຜ້າເກາະຈົກລິງລາຍ ເປັນສິ້ນ ຈະແມ່ນສິ້ນມຸກ ສິ້ນໝີ່ ສິ້ນຕີນສູງ ສິ່ງທີ່ເປັນພື້ນຖານການຜະລິດຂອງຊາວແຂວງຫົວພັນໃນໄລຍະຜ່ານມາ. ພວກເຮົາສາມາດສ້າງເປັນຂະບວນການຢູ່ໃນແປດເມືອງທົ່ວແຂວງຫົວພັນ. ໃນນັ້ນເດັ່ນກວ່າໝູ່ແມ່ນເມືອງຊຳເໜືອ, ເມືອງຊຳເຕີ ແລະ ເມືອງວຽງໄຊ. ຢູ່ໃນຂະບວນການດັ່ງກ່າວ, ພວກເຮົາມີການຜະລິດນັບຕັ້ງແຕ່ເສັ້ນໄໝ ແລະ ປັບປຸງມາເປັນຜະລິດຕະພັນ, ສາມາດໄປແຂ່ງຂັນຢູ່ແຕ່ລະງານຕະຫຼາດ ຈະແມ່ນພາຍໃນ ຫຼື ຕ່າງປະເທດ. ຫັດຖະກຳຜ້າໄໝລາວ ແລະ ການທີ່ມາຮ່ວມໃນງານຄັ້ງນີ້ກະ ຂ້າພະເຈົ້າກະໄດ້ກະກຽມກ່ຽວກັບຜະລິດຕະພັນທີ່ຕົນເອງໄດ້ເຄີຍຜະລິດຜ່ານມາເນາະ ເປັນແພໄໝ ແລ້ວກະພວກສິ້ນ ພວກຜ້າ ແລ້ວກະມີຫຼາຍຢ່າງ ຈະມີຜ້າບຽງ ຜ້າປູໂຕະ ຜ້າຄຸມໄຫຼ່ ແລ້ວກະຜ້າໂຊ. ໄໝມ່ອນເຮົາລ້ຽງເອົາເນາະ ມ່ອນເຮົາລ້ຽງເອົາ ກໍຈະເອົາໄປສາວເຮັດໄໝ ແລ້ວມາຕ່ຳເປັນແພເສື້ອ ແລ້ວນຸ່ງດີ ໃຊ້ດີ. ແລ້ວສະເພາະໄໝມ່ອນຈາກຊຳເໜືອນີ້ ຄິດວ່າເປັນແນວໃດ? ກໍໃຊ້ດີ ມັນງາມ ມັນເປັນທຳມະຊາດ ເຂົາເຈົ້າເຮັດສີທຳມະຊາດຫຼາຍນະ. ໃນງານນີ້ຊື້ຜ້າໄໝມ່ອນໝົດຈັກແມັດ? ແຕ່ລະງານຈະຊື້ ຈັກແມັດລະ ປະມານ ແມັດເຄິ່ງ 2 ແມັດ ປະມານ 10 ປາຍແມັດນີ້ແຫຼະ ຊຸດນີ້ນີ້ນະ ແຕ່ລະຊຸດມັນກໍຊື້ຫຼາຍຢູ່ນະເນາະ. ເບິດຫ້າຕອນລະ 5 ແມັດລະ. ງານຕະຫຼາດນັດທີ່ຈັດຄຽງຄູ່ກັນໃນຄັ້ງນີ້ ນອກຈາກຜະລິດຕະພັນໄໝມ່ອນແລ້ວ, ຫັດຖະກຳການຈັກສານກໍແມ່ນອົງປະກອບໜຶ່ງທີ່ຂາດບໍ່ໄດ້. ແລະ ມີການສົ່ງເສີມໄປພ້ອມໆກັບງານຜະລິດຕະພັນໄໝມ່ອນແຕ່ລະຄັ້ງ ແລະ ຜະລິດຕະພັນຫັດຖະກຳການຈັກສານ ກໍໄດ້ຮັບຄວາມນິຍົມເປັນຢ່າງດີ. ມີຫຼາກຫຼາຍຜະລິດຕະພັນໃຫ້ເລືອກ ແລະ ມີແບບເພື່ອການສັ່ງຈອງ. ສິນຄ້າທີ່ນຳຈາກແຂວງຫົວພັນ ສ່ວນຫຼາຍຈະເປັນແອບເຂົ້າແຂວງຫົວພັນ ແລະ ກໍມີກະຕ່າ ໂອໄຊບາດ. ທີ່ໄດ້ຂາຍດີກວ່າໝູ່ຈະເປັນໂອໄຊບາດ ທີ່ມີຝາ, ໂຕບໍ່ມີຝາກໍໄດ້ຂາຍສ່ວນຫຼາຍຍັງໜ້ອຍໜຶ່ງ. ສ່ວນຫຼາຍຈະເປັນ ອັນມີຝາຈະເຫຼືອແຕ່ໜ່ວຍດຽວ ເຂົາເຈົ້າຈະຂາຍໝົດ. ແລ້ວທີ່ເຂົາເຈົ້າສົນໃຈທາງສະຫະລັດອາເມລິກາ ເຂົາຈະສັ່ງແບບນີ້ ແລະ ເຂົາເຈົ້າວ່າໃຫ້ສົ່ງໄປຕ່າງປະເທດ ທາງເຮົາກໍສາມາດສົ່ງໃຫ້ໄດ້ເຈົ້າ. ເຄື່ອງຜະລິດຕະພັນທີ່ນຳມາຈາກແຂວງວຽງຈັນມາວາງສະແດງໃນງານໄໝມ່ອນຄັ້ງທີ 3 ແຂວງຊຽງຂວາງ ກະສ່ວນໃຫຍ່ກໍມີເຄື່ອງໄມ້ປ່ອງ, ເຄື່ອງເຟີນີເຈີໄມ້ປ່ອງ, ເຄື່ອງຫັດຖະກຳຈັກສານໄມ້ປ່ອງ ແລະ ພ້ອມກັນນັ້ນກໍຍັງມີເຄື່ອງມ່ອນ ເອີ້ນວ່າມ່ອນມາປຸງແຕ່ງເປັນເຄື່ອງທີ່ລະລຶກຈຳນວນໜຶ່ງເນາະ ຊຶ່ງແມ່ນມາຈາກເມືອງໂພນໂຮງ, ເມືອງວຽງຄຳ ແລະ ເມືອງແກ້ວອຸດົມເນາະ ມາໃນນາມແຂວງວຽງຈັນ ມາຮ່ວມງານນຳແຂວງຊຽງຂວາງ. ງານເທດສະການຜະລິດຕະພັນໄໝມ່ອນ ດຳເນີນມາເປັນເວລາ 7 ມື້ 7 ຄືນ ແລະ ໄດ້ປິດລົງຢ່າງເປັນທາງການ, ບັນລຸໄດ້ລະດັບຄາດໝາຍທີ່ວາງໄວ້, ເປັນການສືບຕໍ່ປຸກລະດົມຊຸກຍູ້ສົ່ງເສີມມູນເຊື້ອຂອງປະຊາຊົນບັນດາເຜົ່າ ໃນການຜະລິດສິນຄ້າດ້ານຫັດຖະກຳ, ຈະເປັນຫັດຖະກຳຈັກສານ ຫຼື ຕ່ຳຫູກທໍໄໝ, ລວມເຖິງການຫຍິບປັກຖັກແສ່ວ ແຫ່ງເອກະລັກພູມປັນຍາຂອງທ້ອງຖິ່ນ ໄດ້ກ້າວສູ່ຄຸນນະພາບອັນໃໝ່, ມີອາຊີບທີ່ໝັ້ນຄົງ, ແກ້ໄຂໄດ້ຄວາມທຸກຍາກ, ທັງເປັນການປະກອບສ່ວນ ແລະ ສ້າງຂະບວນການຕ້ອນຮັບວັນຊາດທີ 2 ທັນວາ ດ້ວຍຄວາມຟົດຟື້ນມ່ວນຊື່ນ. ກິດຈະກຳຕະຫຼາດນັດງານວາງສະແດງສິນຄ້າ ຕິດພັນກັບການທ່ອງທ່ຽວ, ພະແນກອຸດສາຫະກຳການຄ້າ ແລະ ກຸ່ມວິສາຫະກິດສວນພູຄຳ ໄດ້ເຄື່ອນໄຫວກິດຈະກຳຂອງຕົນຢ່າງຕັ້ງໜ້າ ແລະ ຂຶ້ນປະຕິທິນຈັດງານຢ່າງລຽນຕິດ, ປະຕິບັດຕາມທິດທາງລວມຂອງອົງຄະນະພັກແຂວງຊຽງຂວາງ ທີ່ໄດ້ກຳນົດຢູ່ໃນແຜນພັດທະນາເສດຖະກິດສັງຄົມ, ເຊິ່ງໃນເດືອນມີນາປີ 2012 ຈະໄດ້ຈັດງານວາງສະແດງອຸດສາຫະກຳປຸງແຕ່ງຜະລິດຕະພັນກະສິກຳຄັ້ງທີ 3 ຢ່າງເປັນທາງການ. ມີກິດຈະກຳທີ່ຫຼາກຫຼາຍ, ນອກຈາກຜະລິດຕະພັນກະສິກຳແລ້ວ, ຍັງມີກິດຈະກຳທາງດ້ານສິລະປະວັນນະຄະດີບັນດາເຜົ່າ ແລະ ການແຂ່ງຂັນກິລາງົວຊົນງົວ ຫຼື ກິລາປະເພດຕ່າງໆຫຼາຍລາຍການດ້ວຍກັນ, ເສີມສ້າງໃຫ້ງານມີຄວາມໝາຍອັນເລິກເຊິ່ງ. ກາດສວນພູຄຳຂອງຂ້າພະເຈົ້າຫັ້ນໄດ້ຮັບເປັນສະຖານທີ່ໃຫ້ແກ່ຈັດງານຜ້າໄໝລາວຄັ້ງທີ 3 ລະຫວ່າງແຂວງຊຽງຂວາງ ແລະ ຊຳເໜືອ ແລະ ການເດີນແບບບັນດາເຜົ່າຄັ້ງທີ 1 ນີ້ ເຫັນວ່າເປັນບັນຍາກາດທີ່ວ່າຟົດຟື້ນຫຼາຍ, ເຊິ່ງມີລວມທັງມີຄອນເສີດ ແລະກະມີການສະແດງສິລະປະບັນດາເຜົ່າ ແລະກະການເດີນແບບບັນດາເຜົ່າ ເຫັນວ່າໄດ້ຮັບຄວາມສົນໃຈຈາກພໍ່ແມ່ປະຊາຊົນ ແລະກໍນັກທ່ອງທ່ຽວຈຳນວນຫຼວງຫຼາຍທີ່ມາທ່ອງທ່ຽວທາງດ້ານຈັບຈ່າຍຊື້ຂາຍທາງດ້ານສິນຄ້າ ແລະກະການຊົມສິລະປະວັນນະຄະດີຕ່າງໆ ເພື່ອໃຫ້ບັນຍາກາດຂອງງານນີ້ມີຄວາມສົນໃຈຫຼາກຫຼາຍຂຶ້ນ. ໂຄງການສວນພູຄຳກໍແມ່ນບົດບາດໜຶ່ງໃນການລົງທຶນຂອງທຸລະກິດພາກເອກະຊົນ ທີ່ມີສ່ວນຮ່ວມ ແລະ ເປັນທ່າແຮງໃນການພັດທະນາແຂວງຊຽງຂວາງ ຕາມແລວເສດຖະກິດແຂວງຕໍ່ແຂວງ ແລະ ບັນດາປະເທດອະນຸພາກພື້ນດ້ວຍກັນ, ໂດຍຍົກລະດັບການຄ້າຕິດພັນກັບການທ່ອງທ່ຽວຢ່າງເປັນຮູບປະທຳ ແລະ ເສີມສ້າງການທ່ອງທ່ຽວແຂວງຊຽງຂວາງໃຫ້ມີທ່າແຮງຂະຫຍາຍຕົວດີຂຶ້ນ. ປັດຈຸບັນແຂວງຊຽງຂວາງມີແຫຼ່ງທ່ອງທ່ຽວທາງທຳມະຊາດ 12 ແຫ່ງ, ແຫຼ່ງທ່ອງທ່ຽວທາງດ້ານປະຫວັດສາດ 10 ແຫ່ງ ແລະ ທ່ອງທ່ຽວທາງດ້ານວັດທະນະທຳ 17 ແຫ່ງ, ມີໂຮງແຮມ 13 ແຫ່ງ, ເຮືອນພັກ 60 ແຫ່ງ, ຮ້ານອາຫານ 73 ແຫ່ງ. ແຫຼ່ງທ່ອງທ່ຽວທີ່ໂດດເດັ່ນທາງດ້ານປະຫວັດສາດວັດຖຸບູຮານ ກໍແມ່ນທົ່ງໄຫຫີນ. ນອກຈາກນັ້ນກໍແມ່ນເມືອງເກົ່າຊຽງຂວາງ ກັບຮ່ອງຮອຍທາງດ້ານພຸດທະສາສະໜາ ທີ່ຢັ້ງຢືນເຖິງສະຖາປັດຕະຍະກຳອັນເກົ່າແກ່ແຫ່ງການເວລາ. ດ້ວຍພື້ນຖານແຫຼ່ງທ່ອງທ່ຽວທີ່ສຳຄັນກັບການເພີ່ມຂຶ້ນຂອງບັນດານັກທ່ອງທ່ຽວໃນປັດຈຸບັນ, ມັນໄດ້ຮຽກຮ້ອງໃຫ້ນັກລົງທຶນພາຍນອກ ຫຼື ພາຍໃນແຂວງຊຽງຂວາງ ກໍຄືປະຊາຊົນບັນດາເຜົ່າ ໄດ້ມີສ່ວນຮ່ວມນຳກັນ ແລະ ຍົກລະດັບຂອດບໍລິການໃຫ້ມີປະສິດທິຜົນ ເພື່ອຮັບປະກັນການທ່ອງທ່ຽວທີ່ຍືນຍົງ ເປັນໜຶ່ງໃນທ່າແຮງເພື່ອດັດສົມຕົວເລກເສດຖະກິດຂອງແຂວງ ທີ່ຂະຫຍາຍຕົວໃນປັດຈຸບັນ ຈາກລະດັບ 8.5% ແລະ ລາຍຮັບສະເລ່ຍບຸກຄົນຕໍ່ປີປະມານ 7 ລ້ານກວ່າກີບ ເທົ່າກັບ 900 ໂດລາສະຫະລັດ ໄດ້ເພີ່ມຂຶ້ນເທົ່າຕົວ, ສົ່ງຜົນໃຫ້ສະຖິຕິຕົວເລກເສດຖະກິດ ຫຼືວ່າ GDP ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ລາຍຮັບສູງຂຶ້ນເລື້ອຍໆ ເພື່ອປະກອບສ່ວນຢ່າງຕັ້ງໜ້າ ແລະ ຮັບປະກັນໄດ້ຕາມແຜນຍຸດທະສາດຂອງພັກ ແລະ ລັດຖະບານ ໃນວຽກງານຫຼຸດພົ້ນຈາກຄວາມທຸກຍາກ ແລະ ຄວາມດ້ອຍພັດທະນາໃນປີ 2020. ເຊີນທ່ຽວພູກູດມີໄຊ ໄຫຫີນລືນາມ ສາວງາມເມືອງພວນ ເຊີນທ່ຽວສວນໝາກຈອງໝາກຄາຍ ງາມຫຼາຍທົ່ງນາເຂົ້າໄກ່ນ້ອຍ ຫອມແຊບຊອຍ ກິນແລ້ວລືມບໍ່ເປັນ. ຂອບໃຈທີ່ມາທ່ຽວຊຽງຂວາງ. ສະບາຍດີ.